ຢູ່ບ່ອນນີ້ແທ້ວ່າຄັນນ້ຳນອງແທ້ຈະສູງພຽງພີ້ເດ້ພີ່ນ້ອງເນາະ ພຽງພີ້. ຍາມນີ້ແທ້ຂ້າມໄດ້ ໄປໄດ້ຂ້າມໄດ້ຍາມນີ້ນະ. ດຽວບ່າວບຸນນຳ ບໍ່ຮູ້ວ່າເຮືອນນາຍບ້ານຢູ່ທາງໃດເນາະ ເບິ່ງ ສຳຄັນແລ້ວໄປຊອກເຮືອນນາຍບ້ານນີ້ແຫຼະ. ນີ້ມີຫຼາຍຊອຍເດ້ພີ່ນ້ອງ ທາງນັ້ນແດ່ ທາງນີ້ແດ່. ນີ້ ໂອ້ ນ້ອງມາຍ່າງມານີ້ ມາເອົາເຂົ້າ ແທ້ ແຕ່ກີ້ນະ ແຕ່ກີ້ ໂອ້ ເອົາເຂົ້າ ນະ ເອົາເກືອ ເອົາໝາກເຜັດ ເອົາແຕງງົວ ມານີ້ບໍ່? ເອີ ມານີ້ ເອີ ນ້ອງເປໄປພຸ້ນ ນ້ອງຍ່າງເອົາ. ໂອ້ ຂອບໃຈນ້ອງ. ເປັນຈັ່ງໃດແມ່ ແມ່ນແທ້ບໍ່? ເມື່ອກີ້ເພິ່ນມາ ແມ່ຍ່າງມາ ຍ່າງມາ. ໂອ້ ດີໃຈ ດີໃຈ. ເຫັນບໍ່? ດຽວນີ້ຫັ້ນ ເຮົາກໍຍັງກັບຄືນມາຢາມວັນເກີດເຮົາເນາະ. ໂດຍ ໂອ້ ພີ່ນ້ອງເອີຍ ໂອເຄເດີ ກັບກັນເດີ ບາຍບາຍໝົດທຸກຄົນເດີ. ບາຍບາຍ ບາຍບາຍເດີ ເດີ ບາຍບາຍເນາະ ເດີນທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ພີ່ນ້ອງເອີຍ ມື້ນີ້ກໍຖືວ່າບ່າວບຸນນຳຈະໄດ້ພາທຸກຄົນເຂົ້າໄປຢ້ຽມຊົມໝູ່ບ້ານແຫ່ງໜຶ່ງ ເຊິ່ງວ່າເປັນໝູ່ບ້ານທີ່ຄ່ອນຂ້າງຈະລຶກລັບແຫຼະພີ່ນ້ອງເອີຍເນາະ ເພາະວ່າບ້ານນີ້ຈະຢູ່ໃນປ່າສະຫງວນແຫ່ງຊາດນ້ຳປຸຍພີ່ນ້ອງເອີຍເນາະ ເຊິ່ງວ່າຄວາມກວ້າງ ຫຼືວ່າຄວາມໃຫຍ່ຂອງປ່າສະຫງວນນີ້ກໍຄືນີ້ພີ່ນ້ອງ 191,200 ເຮັກຕາພີ່ນ້ອງເອີຍເນາະ. ແຕ່ວ່າໝູ່ບ້ານນີ້ອາດຈະຢູ່ໃນປ່າສະຫງວນແຫ່ງນີ້ ແລະ ຢູ່ໃນປ່າສະຫງວນແຫ່ງນີ້ຈະມີແບບທຳມະຊາດທັງນັ້ນພີ່ນ້ອງເອີຍເນາະ ຈະບໍ່ມີນ້ຳປະປາ ຈະບໍ່ມີໄຟຟ້າ ຈະບໍ່ມີສັນຍານອິນເຕີເນັດ ຈະບໍ່ມີສັນຍານໂທລະສັບເລີຍແຫຼະພີ່ນ້ອງເອີຍ. ເປັນໝູ່ບ້ານແບບດັ້ງເດີມ ແຕ່ວ່າເປັນໝູ່ບ້ານທີ່ຢູ່ໃນປ່າສະຫງວນແຫ່ງຊາດນ້ຳປຸຍນີ້ພີ່ນ້ອງເນາະ ເຊິ່ງວ່າຈັກຄົນຈັກຄອບຄົວນັ້ນ ດຽວພວກເຮົາຈະໄດ້ໄປຮັບຊົມນຳກັນພີ່ນ້ອງເອີຍ ເພາະວ່າເປັນໝູ່ບ້ານທີ່ບ່າວບຸນນຳຢາກພາທຸກຄົນໄປຢ້ຽມຢາມ ແລ້ວກໍໄປເບິ່ງນຳກັນເນາະ. ຢູ່ໃນໝູ່ບ້ານນີ້ເຮົາຈະຜ່ານປ່າສະຫງວນ ຢູ່ໃນປ່າສະຫງວນນີ້ຈະມີຊ້າງປ່າພີ່ນ້ອງເນາະ ມີຊ້າງປ່າທີ່ວ່າຢູ່ໃນແຂວງໄຊຍະບູລີພີ່ນ້ອງ ຈະມີຢູ່ໃນປ່າສະຫງວນແຫ່ງຊາດນ້ຳປຸຍນີ້ ຢູ່ຈຳນວນ 191,200 ເຮັກຕານີ້ພີ່ນ້ອງ ຈະມີຢູ່ 200 ກວ່າໂຕພີ່ນ້ອງ ຕອນນີ້ເນາະ. ກໍຖືວ່າບາງເທື່ອເຮົາຜ່ານໄປນີ້ກໍບໍ່ຢາກໃຫ້ເຫັນແຫຼະພີ່ນ້ອງ ແຕ່ວ່າຮ່ອງຮອຍນີ້ເຫັນແນ່ນອນເນາະ ເພາະວ່າການເຄື່ອນໄຫວຂອງສັດຈະຢູ່ຂອບເຂດໝູ່ບ້ານວັງທະໝໍ້ນີ້ຫຼາຍທີ່ສຸດນະຕອນນີ້ພີ່ນ້ອງເອີຍ. ກໍເປັນທຳມະຊາດ ເປັນ ໂອ້ ງາມພີ່ນ້ອງ ຈະພາທຸກຄົນເບິ່ງ ຈະເກັບລາຍລະອຽດທຸກລາຍການເນາະ ໃຫ້ທຸກຄົນໄດ້ເບິ່ງ. ຍາມຝົນນີ້ເຂົ້າບໍ່ໄດ້ພີ່ນ້ອງ ຍາມແລ້ງນີ້ເຂົ້າໄດ້ເນາະ. ຖືວ່າເປັນທາງແບບທາງດິນແດງພີ່ນ້ອງ ບໍ່ແມ່ນທາງປູຢາງ. ຄືວ່າໄຟຟ້າຍັງບໍ່ເຖິງ ສັນຍານອິນເຕີເນັດ ສັນຍານໂທລະສັບຍັງບໍ່ມີ. ໝູ່ບ້ານແຫ່ງນີ້ເຂົາເຈົ້າຈະໃຊ້ຊີວິດແບບປູກຝັງລ້ຽງສັດເນາະ. ສ່ວນຍາມແລ້ງນະ ລົດເຂົາເຈົ້າຈະອອກໄປໄວ້ນອກພີ່ນ້ອງ ທີ່ບ້ານນອກເນາະ ຝາກໄວ້ນຳບ້ານເພື່ອນ ບ້ານພີ່ເມືອງນ້ອງ. ສ່ວນທາງໃນກໍຈະແມ່ນຂີ່ລົດ ຂີ່ເຮືອຂ້າມນ້ຳເນາະ ແລ້ວກໍຂີ່ລົດຊິງເຂົ້າໄປ ຫຼືວ່າຍ່າງພີ່ນ້ອງ. ກໍຖືວ່າເປັນໝູ່ບ້ານທີ່ລຶກລັບ ແລ້ວກໍມີທຳມະຊາດ ມີພູຜາ ມີຖ້ຳ ອູ້ ຫຼາຍອັນພີ່ນ້ອງເອີຍ. ຖ້ຳບໍ່ກຸ້ງອີກພີ່ນ້ອງ ຖ້ຳບໍ່ກຸ້ງ ຈະມີແຕ່ຖ້ຳແຫ່ງດຽວ ມັນຈະມີກຸ້ງຂຶ້ນມານະພີ່ນ້ອງ ເພິ່ນເອີ້ນຖ້ຳບໍ່ກຸ້ງ ເປັນນ້ຳປຸ້ນຂຶ້ນມາຈາກທຳມະຊາດ. ໂອເຄພີ່ນ້ອງເອີຍ ການເດີນທາງນັ້ນເປັນແບບໃດ ພວກເຮົາເດີນທາງຮັບຊົມພາບບັນຍາກາດນຳກັນເນາະທ່ານຜູ້ຊົມເນາະ. ໂອເຄທ່ານຜູ້ຊົມເນາະ ຖືວ່າຕອນນີ້ພວກເຮົາກໍມາຮອດປາກທາງທີ່ຈະເຂົ້າບ້ານແລ້ວພີ່ນ້ອງເນາະ. ອັນນີ້ຄື ນີ້ ອັນນີ້ເປັນປ່າສະຫງວນແຫ່ງຊາດນ້ຳປຸຍເນາະ. ອັນນີ້ເປັນທາງເຂົ້າບ້ານໃໝ່ວັງພະມອນພີ່ນ້ອງເອີຍ. ນີ້ ຖືວ່າຍາມແລ້ງນີ້ເຂົ້າໄດ້ລົດໃຫຍ່ເຮົາເນາະ ແຕ່ຍາມຝົນນີ້ເຂົ້າບໍ່ໄດ້ພີ່ນ້ອງເອີຍເນາະ. ເຊິ່ງວ່າມື້ນີ້ພວກເຮົາຈະໄດ້ໃຊ້ລົດໃຫຍ່ເຂົ້າໄປ. ມີພີ່ນ້ອງເຜົ່າຕົງເຫຼືອງ ມີສາວລີ ສາວຕິກໄປພ້ອມກັນພີ່ນ້ອງເນາະ. ສ່ວນໄລຍະທາງອັນ ດຽວເຮົາຈະໄປເບິ່ງປ້າຍເນາະ ແລ້ວໄປຖາມເບິ່ງທາງໃນບ້ານວ່າເທົ່າໃດພີ່ນ້ອງເອີຍ. ຖືວ່ານັບແຕ່ນີ້ຕໍ່ໄປກໍຈະບໍ່ມີສັນຍານເນາະພີ່ນ້ອງເນາະ ຈະບໍ່ມີສັນຍານ. ຈະເປັນທາງທີ່ເປັນຈັ່ງຊີ້ແຫຼະ ເປັນປ່າໄປເລີຍພີ່ນ້ອງເອີຍເນາະ. ນີ້ ໄປພີ່ນ້ອງ ເດີນທາງເຂົ້າກັນ. ອັນນີ້ຄືບ້ານນາຂະຫຍາງພີ່ນ້ອງເນາະ. ບ້ານນາຂະຫຍາງ ແລ້ວກໍຈະລ້ຽວຂວາ ຖ້າມຸ່ງໜ້າໄປທາງໄຊຍະບູລີຈະລ້ຽວຊ້າຍເນາະ. ຖ້າລຸກໄຊຍະບູລີລົງມາທາງປາກລາຍ ເຮົາຈະລ້ຽວຂວາພີ່ນ້ອງເນາະ. ໃນເສັ້ນທາງຈະເປັນປະມານນີ້ແຫຼະເຂົ້າໄປ. ໂອເຄພີ່ນ້ອງ ກຽມເດີນທາງ ພົບກັນຕອນຕໍ່ໄປເນາະ. ໂອເຄ ບາດນີ້ເຮົາເລີ່ມເດີນທາງກັນພີ່ນ້ອງເອີຍເນາະ. ເຮົາມຸ່ງໜ້າມາແຕ່ບ້ານໂພນທອງ ເຮົາຈະລ້ຽວຂວາເຂົ້າພີ່ນ້ອງເອີຍ. ນີ້ຈັ່ງຊີ້ແຫຼະ ເຂົ້າໄປນັກຮຽນເພິ່ນກໍເລີ່ມ ນັກຮຽນບ້ານໃໝ່ນີ້ຈະອອກມາເຂົ້ານີ້ນັບແຕ່ ມ.1 ເປັນຕົ້ນໄປເນາະ. ຄັນວ່າແຕ່ ປ.1 ຮອດ ປ.5 ນີ້ຈະໄດ້ເຂົ້າຢູ່ທາງອັນນັ້ນພຸ້ນແຫຼະພີ່ນ້ອງເອີຍ ຢູ່ທາງບ້ານຄືເກົ່າເນາະ. ໄປພີ່ນ້ອງເອີຍ ເດີນທາງກັນ. ມາຮອດຈຸດນີ້ພີ່ນ້ອງເອີຍ ເປັນຈຸດທີ່ຈະມີອຸປະສັກຂວາງກັ້ນລະຫວ່າງ ລົດ ກຳລັງເວົ້າບໍ່ແລ້ວ ລົດປີນຫັ້ນແຫຼະພີ່ນ້ອງເອີຍ. ຍາມແລງນີ້ ບໍ່ແມ່ນປີນຕິ? ບໍ່ແມ່ນ ລົດມັນຕີ ບໍ່ແມ່ນພີ່ນ້ອງເອີຍ. ໂອ້ຍ ຢູ່ພີ້ເບິ່ງລະຄືພີ່ນ້ອງ ຕົກໃຈເບິດ. ແນ່ ແຄ່ນີ້ແຫຼະ ນ້ຳນີ້ຈະ ນ້ຳມັນຈະສູງພຽງພີ້ແຫຼະພີ່ນ້ອງເອີຍເນາະ. ອັນນີ້ເປັນວົງດົນຕີທີ່ພວກເຮົາຈະໄປມ່ວນພຸ້ນຕິນີ້ນະ. ແມ່ນແຫຼະ ເພາະວ່າຈະໄດ້ໃຊ້ຈັກຟັນໄຟ. ນີ້ພີ່ນ້ອງ ສຳຫຼວດເບິ່ງກັນເດີ ທາງຂ້າມເນາະນີ້. ໂອ້ ໂທ້ ບ່ອນນີ້ແທ້ວ່າຄັນນ້ຳນອງແທ້ຈະສູງພຽງພີ້ເດ້ພີ່ນ້ອງເນາະ ພຽງພີ້. ຍາມນີ້ແທ້ຂ້າມໄດ້ ໄປໄດ້ຂ້າມໄດ້ຍາມນີ້ນະ. ດຽວບ່າວບຸນນຳຈະໃຫ້ອັນ ຈະຊອກຄລິບເກົ່າພີ່ນ້ອງໃຫ້ທຸກຄົນໄດ້ເບິ່ງເນາະ. ດຽວຈະເບິ່ງວ່າບັນຍາກາດທີ່ວ່າຂ້າມນີ້ຊ່ວງລະດູຝົນເປັນແບບໃດ ແລ້ວກະເຂດເທິງລົດຈົນໄດ້ຟຣີເດ້ພີ່ນ້ອງເອີຍ ເຂດເທິງພຸ້ນເນາະ. ໂດຍ ແມ່ນແຫຼະ ໂດຍ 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 ໂດຍ. ພີ່ນ້ອງເອີຍ ລຸງມາຈັກຄົນ? ອໍ ຫົວໜ້າເກົ່າພີ່ນ້ອງເອີຍເນາະ. ນີ້ ເພິ່ນກໍໄປພຸ້ນນຳກັນ 0438 ລົດກອງພັນໃຫຍ່. ຈັ່ງຊັ້ນພີ່ນ້ອງເນາະ ເຮົາກໍຊິແມ່ນລຸຍຕໍ່ບາດນີ້. ໄປເບິ່ງພາບບັນຍາກາດໃນຊ່ວງລະດູຝົນ ແລ້ວກໍເດີນທາງໄປຕໍ່ນຳກັນເນາະ. ນີ້ ຕອນນີ້ທາງລົດກໍຂຶ້ນໄປຈັ່ງຊີ້ແຫຼະ. ໄປບາດນີ້ລຸຍຕໍ່ເບິ່ງເລີຍ. ແຕ່ວ່າຍາມແລງນີ້ກໍຈັ່ງຊີ້ແຫຼະ ກໍຈະຂີ້ຝຸ່ນແດ່ ເພາະເຂົ້າສູ່ຊົນນະບົດອີ່ຫຼີເດ້ພີ່ນ້ອງເອີຍ. ໄປນີ້ກໍປະມານ 10 ກວ່າກິໂລພີ່ນ້ອງ ຫ່າງຈາກບ້ານນາຂະຫຍາງເນາະ ຫ່າງຈາກທາງໃຫຍ່ພີ່ນ້ອງ. ດຽວເຮົາຈະໄປຖາມເບິ່ງທາງໃນບ້ານເຂົາກ່ອນເນາະ. ນີ້ ຕອນນີ້ກຳລັງໄລ່ກັນເຂົ້າໄປ ເພາະວ່າງານບຸນ ໄປງານບຸນໃນຄັ້ງນີ້ ບໍ່ແມ່ນວ່າບ່າວບຸນນຳຕັ້ງໃຈເຈດຕະນາໄປເດ້ພີ່ນ້ອງ ເພາະວ່າໄດ້ຮັບການເຊື້ອເຊີນເນາະ ຈາກຄະນະບ້ານເນາະ. ເອົາ ອັນນີ້ຈັກປັ່ນໄຟເດ້ນີ້ ແມ່ນບໍ່? ຕູ້ປັ່ນໄຟ ຕູ້ປັ່ນໄຟຂອງດົນຕີເດ້ນີ້ພີ່ນ້ອງເບິ່ງ. ແມ່ນແທ້ກໍນີ້ນະເບິ່ງ. ແມ່ນຫັ້ນແຫຼະ. ແມ່ນແລ້ວເນາະ. ອັນນີ້ບັນດານັກຮ້ອງເດ້ນີ້. ໂອ້ ອັນນັ້ນແມ່ນເຈົ້າຂອງຕິບໍ? ແມ່ນແນ່ເນາະ. ຈະເອ ເຂົ້າໄປໃນຫັ້ນແຫຼະ. ອັນນີ້ແມ່ນຈັກປັ່ນໄຟແນ່. ໂອ້ ຊິເຂົ້າໄປບຸນພຸ້ນແຫຼະ. ໂອເຄ ເດີນທາງກ່ອນ. ບໍ່ມີສັນຍານເດີ. ເພິ່ນວ່າ ບໍ່ແມ່ນດອກ ອັນນີ້ເອົາລົງທາງຢູທູບ ຍັງລາກກັນຢູ່ຫັ້ນແຫຼະນະ. ໂອເຄ ເດີນທາງກ່ອນເດີ. ເປັນວົງດົນຕີມືດສຳລານພີ່ນ້ອງ ເພິ່ນເຂົ້າມາໃນມື້ນີ້. ໄປ ເພິ່ນວ່າເພິ່ນບໍ່ເຄີຍເຫັນອັນເຂົາເຈົ້າຖ່າຍທຳຢູທູບເນາະ ວ່າຖ່າຍທອດນີ້ເນີ ນີ້ວ່າ ໂດຍ ແມ່ນແຫຼະ ບໍ່ມີສັນຍານຫຼອກ ຄືເດ້. ແນ່ພີ່ນ້ອງ ກາຍຈຸດນັ້ນເນາະ ນີ້ ກາຍຈຸດນັ້ນໄປແລ້ວຈະແມ່ນປ່າໃຫຍ່ແລ້ວເດ້ບາດນີ້ ເรีຍກວ່າເຂດປ່າສະຫງວນແຫ່ງຊາດ. ຜ່ານໄປເລີຍນະ ບຸທະລຸມິຕິໄປພຸ້ນເລີຍ. ເຂດນີ້ຍັງແມ່ນການທີ່ວ່າເຮັດໄຮ່ເຮັດນາຂອງພີ່ນ້ອງບ້ານນາຂະຫຍາງເຮົາ. ຍາມແລ້ງກໍພໍໄປໄດ້ ຍາມຝົນນີ້ ອູ້ ພີ່ນ້ອງເອີຍ ຍາກອີ່ຫຼີເຂດນີ້ເນາະ. ແມ່ນເຂົ້າໄປນີ້ບໍ່? ອັນນີ້ ຄລິບອັນປັກເບັດປາຄໍ ເບັດປາຄໍແນວທາງນີ້. ແມ່ນແຫຼະ ທາງທີ່ເລີ່ມຕົ້ນທຳຢູທູບ ກໍແມ່ນເສັ້ນນີ້ເດ້ພີ່ນ້ອງ ອາໄສປ່າເຂດນີ້ແຫຼະ ທຳຢູທູບແຕ່ກີ້ນະ ຫາຢູ່ຫາກິນນີ້. ເສັ້ນທາງຄລິບແລກຂອງເມຍ. ເບິ່ງສາວລີນອນແລ້ວບໍ່? ສາວຕິກ ບຸນຫຼອດ ສາວນົກ ພີ່ນ້ອງເອີຍ. ເຮົາຈະຜ່ານປ່າເຂດນີ້ໄປ ຫວັງວ່າຈະບໍ່ເຈີຊ້າງເນາະ. ຮອດນີ້ເຮົາກໍໄດ້ມາທັນລົດເຄື່ອງສຽງອີກເນາະພີ່ນ້ອງເອີຍ. ອັນນີ້ເປັນລົດເຄື່ອງສຽງທີ່ຈະເຂົ້າໄປບຸນບ້ານພຸ້ນແຫຼະພີ່ນ້ອງເອີຍ. ເປັນວົງດົນຕີມືດສຳລານເນາະ. ຮູ້ຈັກກັນດີພີ່ນ້ອງ ຫົວໜ້າວົງເນາະ. ນີ້ ຈະໄປມ່ວນໄປມັນນຳກັນພຸ້ນເດ້ພີ່ນ້ອງເອີຍເນາະ. ຫາທາງໄປໄດ້ບໍ່? ໂທ້ ງານຍິ່ງໃຫຍ່ເດ້ພີ່ນ້ອງ ສອງຄືນພຸ້ນເດ້. ໄດ້ບໍ່? ພໍດີທາງກວ້າງເນາະ. ຫົວໜ້າວົງ ຢູ່ລຸ່ມພຸ້ນເນາະ. ອັນນີ້ບໍ່ແມ່ນ ຫົວໜ້າວົງລະຢູ່ບ່ອນອັນຫຼັກເມື່ອກີ້ເນາະ. ມືດສຳລານ. ອັດໂທ້ ເຂດນີ້ເປັນເຂດທີ່ວ່າບ່າວບຸນນຳໄດ້ໄຕ່ກົບໄຕ່ຂຽດແຕ່ກີ້ພີ່ນ້ອງ. ຖ້າຝົນຕົກນີ້ມາໄຕ່ຕາມທາງ. ໂອ້ໂທ້ ນີ້ຫຼາຍຂະໜາດເດ້. ຖືວ່າຍັງບໍ່ວິດເຂດອັນບ້ານຂອງອັນບ້ານນາຂະຫຍາງໄດ້ເດ້ນີ້. ປານນັ້ນເຮົາເດີນທາງມາຮອດໄກເຕີບແລ້ວ. ໄປ ວ່າກັນຕອນຕໍ່ໄປເດີ. ນ້ອງອຶ່ງລະຢູ່ນີ້ ນ້ອງອຶ່ງ ຫັ້ນ ນ້ອງອຶ່ງ. ໂອ້ໂທ້ ແມ່ນແຕ່ອຶ່ງແຫຼະ ຕອນໄປການຕອນນັ້ນນະ ຢູ່ເຂດນັ້ນແຫຼະ. ສັງເກດໄດ້ເນາະ ເລີ່ມຈະເປັນປ່າມາແລ້ວພີ່ນ້ອງເອີຍ. ຮອດເຂດປ່າສະຫງວນເຂົ້າໄປນີ້ ຖືວ່າບໍ່ມີຜູ້ໃດແຕະຕ້ອງຫຍັງໄດ້ເດ້ ເປັນປ່າໄປເລີຍບາດນີ້ ໄປຈົນຈຳບ້ານໃໝ່ວັງທະມອນ. ໄປທາງພຸ້ນກະອອກໄປທາງຫ້ວຍເສນາ ທາງບ້ານພໍ່ຕົງເລື່ອງ ໄປພຸ້ນກະອອກທາງເມືອງທົ່ງ ໄປພຸ້ນກະອອກປະເທດໄທພີ່ນ້ອງເອີຍເນາະ ຢູ່ຊາຍແດນຕິດກັບຈັງຫວັດນ່ານ. ໄປ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ຖືວ່າໄກຈາກຈຸດນີ້ໄປແລ້ວຈະເປັນປ່າໝົດແລ້ວເດ້ພີ່ນ້ອງ ກັ້ນໂດຍປ່າ ທະລຸໄປຫາບ້ານໃໝ່ວັງທະມອນເນາະ. ອັນນີ້ເປັນບ່ອນທີ່ບ່າວບຸນນຳໄດ້ມາການກົບການຂຽດ ຕະກີ້ເຮັດຄລິບຫານົກຫາໜູພີ່ນ້ອງ ມາທາງນີ້ໄດ໋ພີ່ນ້ອງເອີຍ. ຈຸດເລີ່ມຕົ້ນທີ່ວ່າການສ້າງຢູທູບຂອງບ່າວບຸນນຳນີ້ ທ່ຽງນີ້ມານອນນຳຕະຫຼອດ ທ່ຽງອ້າຍກຳນີ້. ປາດໂທ້ ປາດຸກປານັ້ນບັກຫຼາຍເດ້ ມັນຈັກຂຶ້ນມາແຕ່ໃສບໍ່ຮູ້ ຫ້ວຍໂຕນີ້ນະ. ນີ້ທ່ຽງນາ ໂອ້ ມະຂາມຈົນໃຫຍ່. ນີ້ນ້ອງປານມາງົມຫອຍງົມຫຍັງ. ເຂດນີ້ຊ້າງເຂົ້າມາຮອດໝົດເດ້ ເຂດນີ້. ໂອ້ຍ ບາດນີ້ເລີ່ມເຂົ້າປ່າແລ້ວບາດນີ້. ແຕ່ວ່າບໍ່ມີຜູ້ໃດທາງໃຫ້ເຮັດສວນຫຍັງ ເພາະເຂດແດງແລ້ວເດ້ບາດນີ້ ເຂດປ່າສະຫງວນທີ່ວ່າຫວງຫ້າມບາດນີ້. ນີ້ບ່ອນອັນຕູບນັ້ນຢູ່ທາງນັ້ນ ພາກັນຮ້ອງເພງຜີສັນຕູບພີ່ນ້ອງ ປີນັ້ນ ໄປກັບອັນອ້າຍເນົາເນາະ. ວິດຈາກຈຸດນີ້ໄປແລ້ວກໍແມ່ນເປັນປ່າ. ຕົວເຂດນີ້ນີ້ ຍາມເກັບກູ້ຜົນຜະລິດນີ້ໄດ້ມານອນເຝົ້າຊ້າງເນາະພີ່ນ້ອງເນາະ. ຊ້າງນີ້ເຂົ້າມາອາລະວາດຫຼາຍ ຄືວ່າແຫຼະພີ່ນ້ອງ 200 ກວ່າໂຕເນາະ. ຖືວ່າສົມຄວນພີ່ນ້ອງ ຊ້າງ ເປັນຊ້າງປ່າເດ້ ບໍ່ແມ່ນຊ້າງບ້ານພີ່ນ້ອງເອີຍ. ຮຽບຮ້ອຍບາດນີ້ ບໍ່ມີບ້ານ ບໍ່ມີເມືອງຫຍັງລະ ຈົນໄປຮອດພຸ້ນລະ ບໍ່ມີໄຮ່ ບໍ່ມີນາຫຍັງລະບາດນີ້ ຈົນໄປຮອດອັນບ້ານໃໝ່ວັງທະມອນ. ຖາມແລ້ວສາວຕິກສາວເລນີ້ ເຂົາເຈົ້າບໍ່ເຄີຍເຫັນທາງເສັ້ນນີ້ ເຂົາເຈົ້າວ່າ ຄືວ່າແຫຼະ ເຂົາເຈົ້າອອກມາທາງພຸ້ນຮອດບ້ານ ເຂົາກໍກັບຄືນໄປປ່າຄືເກົ່າພີ່ນ້ອງ. ດົນພໍສົມຄວນທີ່ບໍ່ໄດ້ເຂົ້າມາ. ຮອດຫັ້ນຈະເຫັນຜາແດງພີ່ນ້ອງ ຜາແດງສູງ ຊິໃຫ້ເບິ່ງເດີ ຜາແດງສູງ. ບ່າວບຸນນຳໄດ້ຂຶ້ນໄປສອງສາມເທື່ອພຸ້ນນະ. ຂຶ້ນໄປລັດລີງພີ່ນ້ອງເອີຍ ເມື່ອກ່ອນ ໃນຜາແດງ. ໂອ້ ເຫັນຢູ່ ເຫັນບໍ່? ກາງຄືນນີ້ມາບໍ່ໄດ້ເດ້ພີ່ນ້ອງເອີຍ. ໂອ້ ນີ້ຜາແດງເຫັນລະ. ໂອ້ ນີ້ແຫຼະຄືຜາແດງ. ນີ້ ນີ້ພີ່ນ້ອງ ລີງຈະອອກມາຫຼິ້ນຕະຫຼອດ. ບ່າວບຸນນຳໄດ້ຂຶ້ນໄປເທິງພຸ້ນລະ. ຢູ່ເທິງຝັ່ງເບື້ອງນັ້ນຈະມີຮູອັນໜຶ່ງໃຫຍ່ໆ ພີ່ນ້ອງ ປະມານ ໂອ້ໂທ້ 2 ແມັດພຸ້ນແຫຼະ. ມົນໆ ຄືຄົນຊີ້ລົງ ແຕ່ບໍ່ແມ່ນເດ້ພີ່ນ້ອງ. ຢູ່ຝັ່ງເບື້ອງນີ້ພຸ້ນແຫຼະ. ໄປ ລຸຍຕໍ່ພີ່ນ້ອງເນາະ ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງນຳກັນ ແຕ່ລະໄລຍະກັນພີ່ນ້ອງເອີຍ. ກາງຄືນນີ້ມາບໍ່ໄດ້ ເພາະວ່າຊ້າງ ເນາະ ຊ່າງເລາະເຕັມແຫຼະ. ພີ່ນ້ອງເອີຍ ແລ້ວເຮົາກໍມຸ່ງໜ້າມາຮອດໝູ່ບ້ານວັງທະໝອນເນາະ. ນີ້ ອັນນີ້ກໍຈະເປັນເລີ່ມເຫັນໄຮ່ເຫັນນາແລ້ວເດ້ພີ່ນ້ອງເອີຍເນາະ. ອັນນີ້ເປັນໄຮ່ນາຕາກ້າ ເດີນທາງມາຫຼາຍຊົ່ວໂມງພໍສົມຄວນເນາະ ພຸ້ນ ຕີນພູນັ້ນພຸ້ນແຫຼະພີ່ນ້ອງເອີຍ. ພາບບັນຍາກາດດີເດ້ພີ່ນ້ອງເອີຍ ຮອດບ້ານລະ ກໍປອດໄພ ບໍ່ພົບຊ້າງມື້ນີ້. ໂອ້ ຢ້ານແທ້ວ່າພີ່ນ້ອງເອີຍ ຢ້ານພົບຊ້າງເນາະ. ອັນນີ້ເປັນຖຽງໄຮ່ຖຽງນາເຂົາເຈົ້າເນາະ. ເຮົາຍັງຊິມຸ່ງໜ້າໄປພຸ້ນແຫຼະບ້ານນະ. ສາວລີບໍ່ເຄີຍມາຕິນັ້ນນີ້ ພຸ້ນແຫຼະ ຮອດບ້ານແລ້ວເຂົາຈັ່ງຊິ ຈັ່ງຈື່ພີ່ນ້ອງເອີຍເນາະ. ທຸກຢ່າງເປັນທຳມະຊາດເລີຍພີ່ນ້ອງ. ເປັນພຽງໄດ໋ບາດນີ້. ເຂດນີ້ເປັນປ່າຂີ້ຊາຍ ເອົາລົດຈັກມາເທົ່ານັ້ນນີ້ ຟັດກັນລະນີ້. ກາຍພູນີ້ ອັນນີ້ ກາຍພູນີ້ ຄັນພູນີ້ພີ່ນ້ອງເອີຍ ທະລຸເຂົ້າມາເປັນບ້ານເລີຍ. ຖືວ່າພູຈະອ້ອມຮອບດ້ວຍພູພີ່ນ້ອງເນາະ ໝູ່ບ້ານແຫ່ງນີ້ນະ. ຄັນມີໂດຣນບິນຂຶ້ນເບິ່ງນີ້ງາມຂະໜາດ. ນີ້ ທາງນັ້ນກໍແມ່ນພູໝົດພີ່ນ້ອງ ອ້ອມເນາະ ອ້ອມຮອບດ້ວຍພູ. ອັນນີ້ມັນຂອບເຂດທຳການຜະລິດຂອງເຂົາເຈົ້າລະ. ນີ້ ອ້ອມແມ່ນພູໝົດເລີຍພີ່ນ້ອງເອີຍ. ຖືວ່າບ້ານນີ້ຈະບໍ່ມີພາຍຸເຂົ້າຈັກເທື່ອພີ່ນ້ອງ. ບໍ່ເຄີຍມີແບບພາຍຸລົມທີ່ວ່າແຮງຫັ້ນນະ. ເພາະວ່າມາແລ້ວມັນຈະຖືກໜ້າຜາ ຈະຖືກອ້ອມຮອບດ້ວຍພູເຂົາພີ່ນ້ອງເອີຍ. ລົມມັນກໍຈະປ່ຽນທິດໄປທາງອື່ນ. ຈັ່ງຊີ້ລະພີ່ນ້ອງເອີຍ ຄວາມຄັກທົ່ງພຽງ. ເລາະເບິ່ງພາບບັນຍາກາດນຳກັນເລີຍເນາະພີ່ນ້ອງເນາະ. ຕົ້ນກະບົກ ອັນນີ້ທາງລ້ຽວທີ່ເຮົາໄປຫາກິນຕອນນັ້ນ ລ້ຽວເຂົ້າໄປພີ້ແຫຼະ ທາງອ້ອມບ້ານ. ຢູ່ກະມີຄວາມສຸກແບບບ້ານໆເຮົາເດ້ພີ່ນ້ອງເອີຍ. ຢູ່ນີ້ຖືວ່າບໍ່ມີສັນຍານແລ້ວເດ້ພີ່ນ້ອງເນາະ ເປັນບ້ານເມືອງວັງທະໝອນລະ ຈະບໍ່ມີສັນຍານ ຈະບໍ່ມີນ້ຳປະປາ ຈະບໍ່ມີໄຟຟ້າລະ. ທຸກຢ່າງໃຊ້ຈັກໃຊ້ໄຟໂຊລາເຊວກັນທັງນັ້ນພີ່ນ້ອງເອີຍເນາະ. ຕອນນັ້ນນີ້ຈະມີປ້າຍຕິດ ດຽວໄປອ່ານນຳກັນເນາະພີ່ນ້ອງເນາະ. ບ່າວນຳກະດົນລະທີ່ວ່າບໍ່ໄດ້ມາ. ລົດຜູ້ໃດມານີ້? ນີ້ພີ່ນ້ອງ ເຂົາເຈົ້າໄປໄຮ່ໄປສວນ ຍາມແລງນີ້ເຂົາເຈົ້າເອົາເຂົ້າມາພີ່ນ້ອງ ລົດເຂົາເຈົ້າເນາະ. ເມືອງປາກລາຍ ບ້ານໃໝ່ວັງທະໝອນ ເຮັດໜ້າທີ່ວຽກງານສະຫງົບດີເນາະ. ເປັນປ້າຍບ້ານແລ້ວເດ້ບາດນີ້. ບໍ່ ອັນນີ້ຍັງແມ່ນບ່ອນທຳການຜະລິດຂອງເຂົາເຈົ້າເດ້. ຖືວ່າວິດ ມັນຈະມີສອງຂັ້ນ ຂັ້ນທີໜຶ່ງມານີ້ ແລ້ວກໍທະລຸເຂົ້າໄປຂັ້ນທີສອງ ພີ່ນ້ອງ ບາດນີ້. ບາດນີ້ເປັນບ້ານແທ້ແລ້ວເດ້ບາດນີ້. ເຂດນີ້ເປັນເຂດທຳການຜະລິດຂອງເຂົາເຈົ້າເດ້. ຜ່າໜ່ວຍພູນີ້ເລີຍພີ່ນ້ອງ ເຫັນບໍ່? ຜ່າລິບເຂົ້ານີ້ເລີຍເດ້. ຖືວ່າສະຫຼັບຊັບຊ້ອນເດ້ພີ່ນ້ອງ. ຖ້າມາບໍ່ຖືກທາງ ບໍ່ຮູ້ທາງນີ້ໄປຢາກຫຼົງເດ້ພີ່ນ້ອງ. ະລຸເຂົ້າໝູ່ບ້ານເລີຍນີ້. ອັນນີ້ແມ່ນບ້ານ ແມ່ນແຫຼະ ມຸມພູນີ້ລົງໄປກໍແມ່ນບ້ານນີ້ແຫຼະ. ແນ່ພີ່ນ້ອງເອີຍ ຜ່ານນີ້ໄປແລ້ວແມ່ນບ້ານນີ້ແຫຼະ ບ້ານນີ້ ລົງພູເບື້ອງນັ້ນໄປແລ້ວ ເປັນໝູ່ບ້ານ. ນັ້ນ ຮອດແລ້ວ ພໍດີເຫັນເຂົາເຈົ້າຕາກມັນ. ມີຕາຊັ່ງມີຫຍັງໝົດເດ້ພີ່ນ້ອງເອີຍ. ບ່ອນເກັບຊື້ມັນຕົ້ນ. ເປີດລົງໄປນີ້ແມ່ນໝູ່ບ້ານແລ້ວບາດນີ້. ຍາຍເພິ່ນລັດສອນ. ຊິພາທຸກຄົນໄປເລາະເບິ່ງທຸກມຸມເລີຍເນາະມື້ນີ້. ຮອດໂຮງຮຽນແລ້ວພີ່ນ້ອງເອີຍ. ຮະ? ຜູ້ຍິງຂັບລົດຊ້ຳ. ໂອ້ ນີ້ ນີ້ໂຮງຮຽນ. ເຂົ້າບ້ານແລ້ວເຂົ້າທາງນີ້ເນາະ. ນີ້ ບໍ່ເຄີຍເຂົ້າຈັກເທື່ອ ເພາະວ່າ ບໍ່ ອັນນີ້ຫ້ອງການບ້ານ ເອົາ ອັນໂຮງຮຽນຢູ່ພຸ້ນ ເພາະບ່າວບຸນນຳເປັນມືກອງຖ່າຍຮູບຕິດບັດເຂົາເຈົ້າໃນໄລຍະຊ່ວງ 4-5 ປີຫຼັງພີ່ນ້ອງເອີຍ. ນີ້ພີ່ນ້ອງມາຮອດແລ້ວເດີ ຮອດບ້ານໃໝ່ໝາກຫາມອນ. ບໍ່ຮູ້ວ່າບ້ານເຮືອນໃນບ້ານຢູ່ທາງໃດນີ້ ຈະໄດ້ຊອກເດ້ພີ່ນ້ອງເອີຍ. ໂອ້ ມາແລ້ວ ສ່ຳນີ້ແຫຼະພີ່ນ້ອງບ້ານນີ້. ບ້ານປະມານສ່ຳນີ້ນີ້ແຫຼະ. ບໍ່ຮູ້ວ່າເຮືອນໃນບ້ານຢູ່ທາງໃດເນາະ. ເບິ່ງ ສຳຄັນແລ້ວໄປຊອກເຮືອນໃນບ້ານນີ້ແຫຼະ. ນີ້ມີຫຼາຍຊອຍເດ້ພີ່ນ້ອງ ທາງນັ້ນແດ່ ທາງນີ້ແດ່. ນີ້ ໄປ ເຮົາໄປເລາະອ້ອມ. ອັນລີ ຕິກ ເຄີຍມາບໍ່ບ້ານນີ້ນະ? ບ້ານມອນຕິ? ເອີ ເຄີຍແມ່ນບໍ່? ເບິ່ງຖາມເພິ່ນກ່ອນນະ. ສະບາຍດີເອື້ອຍ ເຮືອນໃນບ້ານຢູ່ໃສຫວາ? ໃນບ້ານ ເອີ ໃນບ້ານຈ້ອຍນະ. ນີ້ລະໂຄ້ງໄປຮອດຢູ່ຊື່ນັ້ນແຫຼະ ເຂົ້າຮ່ອມນັ້ນ. ໂອເຄ ຂອບໃຈ ຂອບໃຈ. ເຂົ້າຮ່ອມນັ້ນ ໂຄ້ງຊື່ຂຶ້ນນັ້ນ ພີ່ນ້ອງເອີຍ. ຮ່ອມໃດຫວາ? ຮ່ອມນີ້ນະ? ບໍ່ແມ່ນເນາະ. ແຄມນ້ຳພຸນເດ້ ນ້ຳພຸນຢູ່ນີ້. ໂອ້ ນ້ຳພຸນຮອດພີ້. ແມ່ນແຫຼະ ໂຄ້ງເຂົ້າຮ່ອມນີ້. ອໍ ເທິງເຮືອນງາມເລີຍ ຫຼັງນັ້ນມັນກໍງາມ ເນາະ. ໃສເນາະ ເຮືອນໃນບ້ານນີ້ ເຮືອນອ້າຍຈ້ອຍນີ້ ຖາມກ່ອນເດີ. ທາງນີ້ກໍແມ່ນທາງເຮົາມາເມື່ອກີ້ນີ້. ຖາມອ້າຍນີ້ເພິ່ນກ່ອນ ເຮືອນຫຼັງນີ້ຕິ. ສະບາຍດີອ້າຍ. ຂໍຖາມແດ່ ເຮືອນອ້າຍຈ້ອຍຢູ່ໃສ? ເຮືອນໃນບ້ານນະ. ຫຼັງໃດ? ຫຼັງອັນນີ້ນີ້ນະ ພໍ່ບັດນີ້ນະ. ອໍ ເພິ່ນຢູ່ຫັ້ນບໍ່? ໃນບ້ານກໍ? ແມ່ນລະ. ໂອເຄ ເອົາ ບ້ານໃຫຍ່ໄດ້ນະ. ໂດຍ ໂດຍ ຂອບໃຈອ້າຍ. ໂອ້ ຢູ່ນີ້ພີ່ນ້ອງເອີຍ. ຢູ່ນີ້ ເຮືອນອ້າຍຈ້ອຍ ເຮືອນໃນບ້ານເຮົາ. ແມ່ນບໍ່? ກຣຶບ ປາດ ໄປ ສາວລີ ລົງ ລົງນີ້ໜ້ອຍໜຶ່ງ ພັກຜ່ອນນີ້ກ່ອນເນາະ. ໂອເຄ ໂອ້ ມີເພງຢູ່ເດີພີ່ນ້ອງ ຄືວ່າລະຍາມບຸນເນາະ ເຂົາເຈົ້າໃສ່ຕູ້ MP3 ເນາະ. ສາວລີເນາະ ທາງອ້າຍເຮົາໄປເຮືອນຫ້ອງໃນບ້ານພີ່ນ້ອງເອີຍ ດຽວຊິໄດ້ໄປຫາເພິ່ນຢູ່ພຸ້ນເນາະ. ໄປພຸ້ນແລ້ວຄ່ອຍມາຮຽວເນາະ. ໂດຍ ໂດຍ. ຍັງບໍ່ເຄີຍຮອດລົງເທື່ອ. ຍັງ. ເຮົາມາລະຕິ. ມາແລ້ວ. ຫົວເຮືອນນຳເມຍ ຢູ່ຄຸກພຸ້ນແຫຼະ. ເອົ້າ ທ່ານມີລູກນຳກັນນີ້. ແມ່ນແຫຼະ ທ່ານມີລູກນຳກັນ. ເອົາຂຶ້ນມາກິນນີ້ຈັກໜ້ອຍກັນ. ໂດຍ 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 ໄປ ໄປຕິ ຂຶ້ນໄປກິນເຂົ້າດຽວນີ້ກ່ອນເນາະ. ບຸນລອດໃສ່ອັນເກີບເດ້. ໂອ້ ເຂົາເຈົ້າຂາຍເກີບບໍ່? ລູກແບນທິບ. ໂອເຄ ໄປນ້ອງເອີຍ ມາກິນເຂົ້າກິນນ້ຳນຳກັນກ່ອນເນາະ. ມາຂຶ້ນມາ ມາກິນເຂົ້າກ່ອນ. ເຮືອນອ້າຍເລືອກຢູ່ໃສຫວາ? ຮະ ຫຼັງໃດ? ນັ້ນເດ້ນະ ນັ້ນນະ ເມຍອ້າຍເລືອກນະ. ນະ ຖາມຫາອ້າຍເລືອກ. ນັ່ງກັບເພິ່ນກັນ ນອນຍຸກອັບຊັບຢູ່ນີ້ ນະ. ຂຶ້ນມາຕັກແກງມາກັນ. ເອົາເບັດເຂົາເມືອເຮົາວ່າຊຸມເພິ່ນກັນຕາ. ເອົາຂຶ້ນມາອີກ. ນະ ເຂົ້າມາ. ຂຶ້ນມາ ຂຶ້ນມາ ຕັກແກງກັນ. ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າອອກຈາກເຮືອນທ່ານນາຍບ້ານເນາະ ກໍຊິໄດ້ໄປຢາມເຮືອນທ່ານຮອງເນາະ ແລ້ວກໍສົ່ງບັດເຊີນ. ບັດເຊີນໄດ້ສົ່ງຮຽບຮ້ອຍເນາະ ສົ່ງທາງອ້າຍຈ້ອຍເຮົາເປັນທີ່ຮຽບຮ້ອຍ. ໂອ້ ພີ່ນ້ອງເອີຍ ຢູ່ແບບອັນນັ້ນເດ້ ແບບຊົນນະບົດເຮົາ ທີ່ວ່າໃຊ້ຊີວິດແບບລຽບງ່າຍອີ່ຫຼີ ພີ່ນ້ອງເອີຍເນາະ. ໝູ່ຂອງບ່າວບຸນນຳຢູ່ນີ້ ພີ່ນ້ອງເອີຍເນາະ. ສະໄໝນັ້ນເປັນຫົວໜ້າຫ້ອງ ເພິ່ນຢູ່ໃສເນາະ ຫຼັງນີ້ຫວາ? ເພິ່ນວ່າຫຼັງໃດ? ເພິ່ນ ເພາະວ່າຄືວ່າແຫຼະພີ່ນ້ອງ ຍາມບຸນ ບຸນນີ້ບໍ່ແມ່ນອິນເຕີເນັດເດ້ ເຂົາເຈົ້າໂຫຼດໄວ້ເນາະ. ປາດ ດອກນັ້ນງາມແທ້ວ່າແມ ດອກຫຍັງຫວາ? ເຂົາເອີ້ນດອກຫຍັງຫວາ? ດອກເຫຼືອງຊຽງລາຍບໍ? ເຫຼືອງຊຽງລາຍເນາະ. ໂອ້ ຕົ້ນບັກໃຫຍ່ພີ່ນ້ອງເອີຍ ພຸ້ນເນາະ. ໂທ ບັກງາມພຸ້ນນະ. ອັນນີ້ກໍລົດມາແຕ່ໄຟນອກຫັ້ນເດ້. ອັນນີ້ພີ່ນ້ອງ ຫຼັກໄວຟາຍ ພາກັນໃຊ້ໄວຟາຍພີ່ນ້ອງເອີຍເດີ. ນີ້ ໃຊ້ໄຟ ໃສ່ອັນຖົງມື ແລ້ວກໍສາກຂຶ້ນໄປ. ນີ້ ແຕ່ລະຫຼັກມີໃສ່ອັນຫຼັກໄວຟາຍຈຶ່ງອັນນັ້ນໄດ້ພີ່ນ້ອງ. ແທ້ຈິງບໍ່ມີສັນຍານເດ້ພີ່ນ້ອງເນາະ. ນີ້ ບໍ່ມີສັນຍານອິນເຕີເນັດຫຍັງເດ້. ນີ້ ຄູນໝົດເລີຍນີ້. ຈັ່ງຊັ້ນພີ່ນ້ອງເນາະ ຈະໄດ້ລົງໄປຫຼິ້ນນຳທາງອ້າຍທາງໝູ່ກັນໜ້ອຍໜຶ່ງ. ອັນນີ້ຫ້ອງໃນບ້ານທາງອ້າຍໂຕນເຮົາ ເພິ່ນກຽມຕ້ອນຮັບພວກເຮົາ ແລ້ວກໍຈະໄດ້ວ່າກັນແຕ່ໄລຍະ ເພາະວ່າມັນຖ່າຍຄລິບບໍ່ໄດ້ພີ່ນ້ອງ ສຽງເພງເນາະ ຍາມບຸນເຂົາເຈົ້າພີ່ນ້ອງເອີຍ. ເຂົາເຈົ້າໂຫຼດຟັງເດ້ພີ່ນ້ອງເນາະ. ໂອເຄ ທ່ານຜູ້ຊົມ ຕອນນີ້ຫຼັງຈາກເຮົາອອກມາຈາກເຮືອນທາງຫ້ອງໃນບ້ານເນາະ ແຕ່ເຮົາກໍຈະໄດ້ໄປກິນນຳໝູ່ ແຕ່ວ່າພີ່ນ້ອງ ມີ FC ເພິ່ນໄດ້ມາຊື້ນ້ຳຊື້ຫຍັງໃຫ້ທາງສາວຕິກເນາະ. ນີ້ ໂອ້ ເພິ່ນຊື້ຫຼາຍເດ້ເນາະ. ຂອບໃຈເດີ ຂອບໃຈອ້າຍຫຼາຍໆເນາະ. ຂອບໃຈເພິ່ນລະ ຍັງເຕ້. ສ່ວນນ້ອງເພິ່ນກໍອອກມາພີ່ນ້ອງ. ໝາກໄມ້ ໝາກໄມ້ ເພິ່ນເອົາໝາກໄມ້ ເພິ່ນວ່າເອົາໝາກໄມ້ຊື້. ໂດຍ ໂດຍ ຂອບໃຈຫຼາຍໆເດີ ຂອບໃຈຫຼາຍເນາະ. ໂດຍ. ອັນນ່າ ເພາະວ່ານີ້ເນາະ ເພາະວ່ານີ້ນະ ເຂົາກໍມາເຈີນັ້ນນີ້ກໍຄືວ່າແຫຼະ ມັນຄົນຊ່ວຍກັນເນາະ. ໂດຍ. ຄົນລາວເຮົາຄືກັນ. ອັນນີ້ເອົານົມແມ່ນບໍ່? ເອົາເດີ ຢ່າລືມຂອບໃຈເພິ່ນເດີ. ໂດຍ. ມານັ້ນລະ ຂອບໃຈເພິ່ນເດີ. ເອົາ ຢ່ານະບູດນີ້ ສາວຕິກນີ້ບໍ່ໄດ້ເລື່ອງເວີຍ. ໂດຍ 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 ຈັດເອົາເດີ. ເບິ່ງ ໃຫ້ເຈົ້າຂອງຮ້ານເບິ່ງ. ເອົາຕື່ມ ເອົາຕື່ມ ເອົາຕື່ມ. ເຮຍ 270,000 ກໍໄດ້ 300,000. ພໍດີມື້ນີ້ເຂົາມາເຈີນະ 200,000 250,000 300,000 ກໍໄດ້ນະ. ເອົາໂລໜຶ່ງເນາະ ບໍ່ເອົາຫຼາຍ ພໍລະ ເອົາໂລໜຶ່ງເດີ. ເອົາເລີຍ. ໂອເຄ ເບິ່ງ ເອົາໂລໜຶ່ງເລີຍເນາະ. ເອົາໂລໜຶ່ງ. ເອົາໂລໜຶ່ງນີ້ ໂອເຄ ພໍດີ 1 ໂລ. ເພິ່ນລ້າງດີເນາະ. ບັດນີ້ເບິ່ງ ເອົາ ຂອບໃຈເພິ່ນກ່ອນ. ສະຕິກ ມາຂອບໃຈເພິ່ນ. ເອົາ ໜ້າຈະພໍລະ ນັ້ນລະ. ເອົາໄປຢູ່ໝໍຫັ້ນເລີຍ ກໍນົບຂອບໃຈ ຊິໄດ້ຮູບເອົາເດີ. ໄປຢູ່ໝໍ. ເດີ ເອົາ ໜຶ່ງ ສອງ ສາມ ນົບຂອບໃຈເພິ່ນແດ່ ນົບຂອບໃຈອ້າຍເພິ່ນ. ເອົາເດີ ເອົາ ຂອບໃຈເດີ. ຂອບໃຈຫຼາຍເນາະ. ຂ້ອຍ ເດີ ຂອບໃຈຫຼາຍເດີ ຢູ່ດີມີແຮງເດີ ຈະເລີນລ່ຳລວຍ ການງານການເງິນທຸກຢ່າງໃຫ້ດີມີຂຶ້ນເນາະ. ໂດຍ ເຊັ່ນກັນເດີ ຂອບໃຈຫຼາຍເດີ. ໂດຍ ໂດຍ ຂອບໃຈເຊັ່ນກັນເດີ. ໂອເຄ ນົບຂອບໃຈບາດໜຶ່ງຕື່ມ. ຂອບໃຈລູກ ອ້າຍບຸນຫຼອດ. ໂອເຄ ຂອບໃຈ. ບັດນີ້ຫ້ອຍສາລີ ອ້າຍ ເອົາ ຂອບໃຈເພິ່ນແດ່. ຂອບໃຈ. ສາວຕິກ ບັດນີ້ນະ ເອົາ ຂອບໃຈ. ໂອເຄ ໄດ້ເດີ ຂອບໃຈຫຼາຍເດີ. ພວກນ້ອງກັບກ່ອນເດີ. ໂອເຄ ບາຍບາຍ ບາຍບາຍເພິ່ນເດີ ບາຍບາຍ. ຢູ່ດີມີແຮງໄດ້ເດີ. ຢູ່ດີມີແຮງ ລ່ຳລວຍ ລ່ຳລວຍເດີ. ໂອເຄ ໄປ ບັດນີ້ ເດີ ເດີ ນ້ອງຊິເດີນທາງກ່ອນເດີ ເດີ ຂອບໃຈຫຼາຍ. ໄປ ໄປຂຶ້ນລົດ ໄປຂຶ້ນລົດເລີຍ. ເອົາເດີ ໄດ້ເດີ. ໂອເຄ ຂອບໃຈ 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 ຮັກແພງ ຂອບໃຈຫຼາຍ. ໂດຍ ນ້ອງກັບກໍໄດ້ເດີ. ຂອບໃຈ ຂອບໃຈຫຼາຍ. ໄດ້ ໄດ້. ໂອເຄ ພີ່ນ້ອງເອີຍ ແລ້ວເຮົາກໍຊິໄດ້ມາຫຼິ້ນເຮືອນ ຫຼັງຈາກອອກທາງເຮືອນໃນບ້ານເນາະ ແລ້ວກໍອອກຈາກເຮືອນຫ້ອງໃນບ້ານ ແລ້ວກໍ ນີ້ລູກ ໄປ ລົງລົດເລີຍ. ບັດນີ້ໄປຫຼິ້ນເຮືອນໝູ່ ເຮືອນສ່ຽວຂອງບ່າວບຸນນຳ ພີ່ນ້ອງເອີຍເນາະ. ໄປ ວ່າກັນໄປ. ອອກມາ. ອ້າວ ຢ່າວ່າໄປຂີ່ລົດນ້ອຍກະເດາະ ຂີ່ລົດນ້ອຍກະເດາະ. ໄປ ເຂົ້າໄປນັ່ງນັ້ນເລີຍ ເຂົ້າໄປນັ່ງນັ້ນເລີຍ. ສ່ຽວ ເຂົ້າມານັ່ງນີ້. ໂອ້ ເປັນຈັ່ງໃດ? ຄິຕິ ຄິຕິເມີນະ. ສະບາຍດີ. ສ່ຽວບ່າວບຸນນຳ ພີ່ນ້ອງເອີຍ. ໄປ ເຊີນ ເຂົ້າມາໄດ້ ໄປ. ໂທ້ ເຄີຍເຫັນພາບບັນຍາກາດນີ້ ສາວຕິກ ສາວລີ ເຄີຍເຫັນປະ? ເຂົ້າມານະ ເຂົ້າມານະ ໄປ ໄປ ເຂົ້າໄປນະເລີຍ ໄປເລີຍ ໄປ ສາວນົກ ເຂົ້າໄປ ເຂົ້າໄປ. ເອົ້າ ສ່ຽວບໍ່ນັ່ງນີ້ເລີຍກໍແລ້ວ. ເອົາ ໂຕຊິກັບພຸ້ນລະ. ໂອເຄ ຕຳຈ້ອງເຮົາໄປນັ້ນກ່ອນ. ແລ້ວຢ່າເວົ້າເລື່ອງອັນຊິກັບມານຳ ເຮົາໄປຍາມບຸນເຮົາລະ ມັນຈັ່ງຊີ້ລະ ມີຫຼາຍວຽກ. ໄປ ເຊີນ. ຫາເທີ ສາວລີ ນັ່ງມິດຈີລີເລີຍນະ. ອັນນີ້ກະເຮືອນສ່ຽວ. ສະບາຍດີເດີ. ອັນນີ້ເຄີຍຊ່ວຍໃນໄລຍະທີ່ວ່າ ບໍ່ໄດ້ເວີຍ. ຊື່ຫຍັງເກາະ? ຊື່ກອດ ຕາກ້າງ ຊື່ກອດ ນະ ນະ. ໂອ້ ໂດຍໆ. ອ້າວ ເອີຍ 5 ຂວບ ໃຫ້ແລ້ວເກາະ. ອັນນີ້ເປັນເມຍຫວາ? ເອົາ ຊື່ຫຍັງນະ? ບໍ່ ແບບວ່າມັນຫຼາຍປີເນາະ. ເພິ່ນຊື່ຫຍັງເກາະ? ເບິ່ງ ຊື່ຫຼ້າ. ນ້ອງບ້ານເຮົານີ້ນະ ນ້ອງເຮົາກໍໂມ່ ຮະ ວ່າບໍ່ຈື່ໄດ້ ແຮງບໍ່ຈື່ບັດນີ້ ໄປຫຼາຍມື້ແລ້ວບັດນີ້ ນ້ອງ ໂດຍ ຄົນເອົາເມຍຫຼາຍເມຍ ຊື່ ເພິ່ນຊື່ຫຍັງກ່ອນ? ຊື່ຈວນ ຊື່ຈວນ ນ້ອງຂອງອັນ ຂອງນາງສວດ ຈວນ ຄຸ້ນໆ ຊື່ນີ້ນະ ຄຸ້ນໆ ຊື່ຈວນນີ້ ໜ້າຢູ່ຫ້ວຍອັນ ຢູ່ຫ້ວຍແມ່ຮ່າງບໍ່? ບໍ່ແມ່ນ ຊື່ຈວນ ເບິ່ງເດີ ຢູ່ຫ້ວຍ ບໍ່ແມ່ນຢູ່ຫ້ວຍຫຍັງກໍວ່າເວີຍ ຫ້ວຍປົກກຳ ຫ້ວຍປົກກຳ ຈື່ແລ້ວ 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 ຈື່ແລ້ວຊັ້ນນະ ໂອ້ ຂອບໃຈຫຼາຍນະ ຢູ່ຫ້ວຍປົກກຳຫັ້ນເນາະ ຢູ່ຫ້ວຍປົກກຳເລີຍ ຢູ່ແປງເຮືອນອັນ ເບິ່ງ ຢູ່ຂ້າງຫັ້ນມີອັນ ມີໃຜເກາະ ມີອັນຄືກະເທີຍຫັ້ນນະ ຊື່ຫຍັງເກາະ? ອໍ ແມ່ນໆໆ ໂອເຄ ໄປ ສາວລີ ເຂົ້າໄປນັ່ງໜ່ອຍ ໂອ້ ແທ້ ແຕ່ກີ້ນະ ໂອ້ ນະ ເອົາໝາກເຜັດ ເອົາແຕງງົວ ມານີ້ບໍ່? ໂອ້ ໂອ້ ຂອບໃຈນ້ອງ ເປັນຈັ່ງໃດແມ່ ແມ່ນແທ້ບໍ່? ເມື່ອກີ້ເພິ່ນມາ ໂອ້ ດີໃຈ ດີໃຈ ເຫັນບໍ່? ດຽວນີ້ຫັ້ນ ເຮົາກໍຍັງກັບຄືນມາຢາມບ້ານເກີດເຮົາເນາະ ໂອ້ ພີ່ນ້ອງເອີຍ ເມື່ອກ່ອນອັນນີ້ເປັນຖິ່ນເກົ່າ ຮັກແພງກັນ ຮັກແພງກັນເດີ ອັນນີ້ເປັນບ່ອນເຮົາເຄີຍທຳມາຫາກິນເນາະ ພີ່ນ້ອງເອີຍ ອັນນີ້ແຫຼະພີ່ນ້ອງ ຖ້າວ່າທ່ານໃດທີ່ວ່າຄິດແບບວ່າອິດສາບ່າວບຸນນຳນີ້ ໃຫ້ຄິດເບິ່ງ ເມື່ອກ່ອນນີ້ເຂົາເຈົ້ານີ້ຕ້ອງໄດ້ດີ້ນລົນແລ້ວ ອອກພຸ້ນອອກພີ້ເນາະ ອອກຕະຫຼອດ ແບບວ່າບໍ່ອອກບ່ອນໜຶ່ງບ່ອນດຽວເດ້ເນາະ ບ່ອນໜຶ່ງອອກພີ້ ບ່ອນໜຶ່ງອອກພຸ້ນ ບ້ານນີ້ເປັນບ້ານທີ່ວ່າຫ່າງໄກສອກຫຼີກ ແຕ່ວ່າເຂົາເຈົ້າກໍເປັນບ່ອນທີ່ວ່າເຄີຍເອົາຂອງປ່າຂອງດົງ ເອົາມາແລກມາປ່ຽນອາຫານການກິນ ມາມື້ນີ້ເຂົາເຈົ້າກໍບໍ່ໄດ້ແລກແລ້ວ ເຂົາເຈົ້າກໍໄດ້ໄປມີບ້ານມີເຮືອນແລ້ວ ແຕ່ວ່າບ່າວບຸນນຳຈະສອນໃຫ້ເຂົາເຈົ້າກັບຄືນມາຢາມພີ່ນ້ອງ ຢາມບ້ານເກີດເມືອງນອນທີ່ວ່າເຂົາເຈົ້າເຄີຍມານະແມ່ເນາະ ໂອ້ ມາແທ້ໆບໍ່ແມ່? ແຕ່ກີ້ມີຜູ້ໃດແດ່ແມ່ມານະ ແຕ່ກີ້ນະ? ສາມຄົນເນາະ ສາມຄົນ ມີ ມາສາມຄົນນະ ຜູ້ໜຶ່ງເປັນມາຄົນດຽວ ມາເອົາເຂົ້າ ໂອ້ ມັນກໍດັງເດ້ເນາະ ສາມີເນາະ ນັ້ນແຫຼະ ເຂົ້າ ຢາສູບ ໝາກເຜັດ ເກືອ ແຕງງົວ ເປໄປເອົາເຈີຊ້າງ ເຈີຊ້າງ ໂອ້ ແລ່ນມາຄືເກົ່າ ກັບມາຄືເກົ່າ ເອົາບໍ່ທັນ ແລັກໄປຊື່ອື່ນຫັ້ນ ຊອດມັນຄົງຈັກຫັ້ນ ເຮົາລົງໄປ ເອົາກ້ອງເດ້ ໂອ້ ບໍ່ໄດ້ ແລ້ວແຕ່ກີ້ມີຜູ້ໃດມາເດ້ແມ່? ອັນ ອັນນັ້ນນະ ມານຳລູກນະ ມານຳສາມຄົນນະ ລູກອັນ ລູກຄົນໄທຫັ້ນນະ ລູກຄົນໄທ ລູກຄົນໄທ ບັກນູນຫັ້ນຫວາ? ບັກນູນຫັ້ນ ຍັງລູກສາມຄົນ ມີນ້ອງ ມີບັກນູນ ເຂົາ ມີນ້ອງ ມີນູນ ມີເອື້ອຍ ມີອ້າຍ ພີ່ນ້ອງເຂົາມາ ໂອ້ ພີ່ນ້ອງເອີຍ ລູກມານີ້ບໍ່ມີລູກ ບໍ່ມີລູກສາມນີ້ ບໍ່ທັນມີຈັກຄົນເທື່ອ ບໍ່ ບໍ່ໄດ້ ໂອ້ ຈັກຄົນນີ້ບໍ່ໄດ້ ສະແດງວ່າຍັງເປັນສາວຢູ່ເນາະ ເປັນສາວຢູ່ ມາເອົາເຂົ້າຢູ່ນີ້ ແມ່ນບໍ່? ແຕ່ກີ້ນີ້ສາວລີນີ້ເປັນສາວເນາະ ແຕ່ກີ້ເນາະ ແຕ່ກີ້ນີ້ນ້ອງເປັນສາວ ບໍ່ໄດ້ລູກ ຍັງບໍ່ໄດ້ລູກເທື່ອ ບໍ່ ແລ້ວແຕ່ກີ້ນີ້ນ້ອງຕິກນີ້ມານຳບໍ່? ມາ ເປັນສາວ ແຕ່ຕິກໄດ້ມາບໍ່? ອັນນີ້ກໍເປັນສາວ ພໍ່ກໍເປັນສາວ ຍັງເປັນນ້ອຍ ເດັກນ້ອຍຢູ່ ພີ່ນ້ອງ ວິຖີຊີວິດຂອງເຂົາເນາະ ກວ່າຈະມາເຖິງຈຸດນີ້ເນາະ ດີໃຈເດີ ຮັກແພງກັນ ຢ່າລືມອີ່ພໍ່ອີ່ແມ່ເດີ ຢ່າລືມບ້ານເມືອງບ້ານຂະມອນເດີ ຮັກແພງກັນເດີ ຕົວເອງມີບ້ານມີເຮືອນແລ້ວ ຢ່າສູ່ລືມເຂົາເຈົ້າເດີ ບັດມາເທື່ອໃດອ້າຍກໍຊິພາພວກນ້ອງມານຳເນາະ ມາຮັກແພງກັນຈັ່ງຊີ້ແຫຼະ ໂອ້ ພີ່ນ້ອງເອີຍ ດີໃຈເນາະ ໄປ ມື້ນີ້ກໍພິເສດກໍດີໃຈເນາະ ທາງຄອບຄົວ ທາງບ້ານເນາະ ທຸກຄົນ ພີ່ນ້ອງເອີຍ ທາງບ້ານມາວັດທະມອນເຮົາຕ້ອນຮັບເປັນຢ່າງດີ ພີ່ນ້ອງເອີຍເນາະ ບໍ່ວ່າຈະເປັນອາຫານການກິນຫຍັງທຸກຢ່າງ ອັນນີ້ເປັນບ່ອນອັນທີເທົ່າໃດແລ້ວທີ່ເຮົາມານ້ອງນົກ? ເປັນບ່ອນທີໜຶ່ງ ຫົວໜ້ານາຍບ້ານ ສອງ ຮອງ ສາມ ເຊຟແຟນ ສີ່ ເປັນບ່ອນທີສີ່ແລ້ວພີ່ນ້ອງເອີຍ ກໍຊິມີຫຼາຍໆບ່ອນ ແລ້ວເຮົາຊິໄດ້ກັບກັນເນາະ ເພາະໄລຍະທາງກໍໄກເດ້ ກິນເຂົ້າກິນນ້ຳແລ້ວພີ່ນ້ອງເອີຍເນາະ ແລ້ວກໍເດີນທາງກັບກັນເນາະພີ່ນ້ອງເນາະ ວ່າກັນຕໍ່ໆໄປເດີ ໂອເຄເດີ ກັບກັນເດີ ບາຍບາຍໝົດທຸກຄົນເດີ ບາຍບາຍ ບາຍບາຍເດີ ເດີ ບາຍບາຍເນາະ ເດີນທາງກ່ອນ ກັບກ່ອນເດີ. ຄິດຮອດ ໂອກາດໜ້າມາຢາມເດີ. ໂດຍ ເຊັ່ນກັນເດີແມ່ເດີ. ເຊັ່ນກັນ. ໂອ້ຍ ເອົາ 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 ສະລະ ເອົາ ຫຼີກຫ່າງໃຫ້ເດ້. ໂອເຄ ເດີນທາງກັບກັນ. ນ້ອງເກືອບໄປໃສເອີຍ? ໂດຍ ໂດຍ ໂດຍ. ແມ່ນເກາະ ບໍ່ເມົາເທື່ອ. ໂອເຄ ບາຍບາຍ ບາຍບາຍເດີ ບາຍບາຍ ບາຍບາຍ. ພີ່ນ້ອງເອີຍເນາະ ກັບກັນເດີ ພີ່ນ້ອງເອີຍ. ກັບກັນ. ພີ່ນ້ອງເອີຍ ແລ້ວກະເທີ ປາດໂທ້ ພີ່ນ້ອງເອີຍ ຕອນນີ້ກະເປັນເວລາຢູ່ 4 ໂມງກັບ 31 ນາທີເນາະ ກະຖືວ່າ 5 ໂມງຫຍັງເນາະ ຖືວ່າເກືອບຄ່ຳ ພີ່ນ້ອງເອີຍເນາະ. ກະໄດ້ເດີນທາງກັນກັບບ້ານກັນ ພີ່ນ້ອງເອີຍ. ຄັນຊິໄປເລາະໝົດບ້ານນີ້ບໍ່ລອດ ພີ່ນ້ອງເອີຍ ແຕ່ລະບ່ອນ. ໂອ້ໂຫ ດີໃຈມາພົບກັບພໍ່ແມ່ພີ່ນ້ອງ ຍາດຕິພີ່ນ້ອງ ແລ້ວກໍໝູ່ຄູ່ຮັກແພງກັນ. ນີ້ ຕອນນີ້ກໍພາທີມງານ ພາຄອບຄົວກັບກັນແລ້ວ. ເປັນຈັ່ງໃດ ສາວລີ ຫຼາຍຄົນບໍ່? ຫຼາຍຄົນ. ສາວຕິກເດ ຈັ່ງໃດ ຫຼາຍຄົນເນີ? ຫຼາຍຄົນ. ແລ້ວອັນ ຈັ່ງໃດ ພວກນ້ອງເຄີຍມາບໍ່ແຕ່ກີ້ນະ ຢູ່ບ້ານນີ້ນະ? ໂດຍ. ແຕ່ກີ້ນ້ອງເຄີຍມາຢູ່ນີ້. ເນີ. ໂດຍ. ເອົາຫຍັງ ມາເອົາຫຍັງເກາະ? ແຕ່ກີ້ນີ້ນ້ອງຂຸດອ້ອນຂຸດຕູນ. ຂຸດອ້ອນຂຸດຕູນ. ໂດຍ ນ້ອງມາຂາຍ. ມາຂາຍຢູ່ບ້ານນີ້? ມາຂາຍຢູ່ບ້ານນີ້. ນ້ອງກັບໄປປ່າພຸ້ນ. ຂາຍແລ້ວ ແລ້ວກໍກັບໄປປ່າ. ໂດຍ. ໄດ້ຍິນເຂົາວ່າແລກເກືອ ແລກແປ້ງນົວ ແລກມີຫຍັງເກາະ? ແລກເກືອ ແລກໝາກເຜັດ ແລກແປ້ງນົວ ຖ່ານ ຖ່ານ ແລ້ວກໍກັບໄປປ່າພຸ້ນ. ກັບໄປປ່າພຸ້ນ. ແຕ່ກີ້ນ້ອງຍ່າງ. ແຕ່ກີ້ຍ່າງ ບໍ່ໄດ້ຂີ່ລົດຄືຕອນນີ້ເນາະ. ເນາະ. ດຽວນີ້ສະບາຍ ໄປໃສຂີ່ລົດເນາະ. ໂດຍ. ຂອບໃຈພວກນ້ອງ ແລ້ວກະອ້າຍກະບໍ່ປະບໍ່ຖິ້ມພວກນ້ອງ ແລ້ວກະຈັ່ງຊີ້ແຫຼະ ເຮົາຢູ່ນຳກັນ ຢ່າໄປໃສເດີນ້ອງເດີ ຢູ່ນຳອ້າຍເດີ. ຜູ້ໃດຊິໄປກະຢ່າເນາະ. ບໍ່ໄດ້ໄປກະຢ່າ. ຜູ້ໃດຊິໄປໃສກະແຕ່ ໄປເມື່ອແລ້ວກະມາຫາເຮົາຄືເກົ່າເນາະ. ໄປມາຄືເກົ່າ. ໂອ້ຍ ພີ່ນ້ອງເອີຍ ສູ້ໄປນຳກັນເນາະ ນ້ອງລີເນາະ. ໂດຍ. ນ້ອງຕິກຄືກັນເນາະ. ໂດຍຊິໂອ ໂດຍໂອ ໂດຍ. ເອີຍ ລູກກັບຜູ້ບັກເຍີແຫຼະ ມັນຮັກແພງກັນຢູ່ນຳກັນເຮົາເນາະ. ພີ່ນ້ອງເອີຍ ນີ້ ພີ່ນ້ອງ ຈັ່ງຊີ້ແຫຼະ ບ້ານນີ້ເປັນບ້ານໜຶ່ງທີ່ເຂົາເຈົ້າເຄີຍມາດຳລົງຊີວິດ. ຄັນຊິ ນ້ອງຢູ່ບ້ານມ່ອນນີ້ຫຼາຍປີ. 20 ປີ. 20 ປີ. ໂດຍ. ໂອ້ ນ້ອງກັບໄປຢູ່ປ່າຊ້ຳ. ຕະກີ້ນ້ອງເຮັດຂວັນໄຮ່ຂວັນສວນ. ປູກໝາກແຕງ ປູກໝາກຟັກ ໝາກຟັກ ໝາກອຶ ໝາກອຶ ຟັກທອງ. ນ້ອງປູກ ສ້າງມາກວນ ມາຢຽບ ມາເລັງ ນ້ອງໜີໄປໝົດ. ໂອ້ ເຂົ້າໃຫ້ນ້ອງບໍ່ທັນກ່ຽວ ນ້ອງປະຖິ້ມເລີຍ. ຊ້າງມາກ່ຽວໝົດເນາະ ຊ້າງມາຢຽບໝົດເນາະ. ໂດຍ ແມ່ນແຫຼະ. ດຽວນີ້ມາຢູ່ນຳອ້າຍແລ້ວ ບໍ່ມີລະຊ້າງເນາະ. ບໍ່ມີຊ້າງ. ມີເຮືອນງາມ ມີລົດຂີ່ເນາະ ມີ FC ຫຼາຍ ໄປໃສກໍມີແຕ່ຄົນຮູ້ເນາະ. ໂດຍ. ໂອ້ ມື້ນີ້ຜູ້ໃດໄດ້ເງິນຫຼາຍກວ່າໝູ່ມື້ນີ້ນະ? ສາວລີໄດ້ເທົ່າໃດ? ສາວຕິກໄດ້ເທົ່າໃດ? ບໍ່ໄດ້. ຜູ້ໃດກໍໄດ້ເງິນນະ? ສາວຕິກກັບບຸນຫຼອດ. ແນ່ ໄດ້ 200,000. ໄດ້ 200,000 ກໍໄດ້ຫຼາຍແລ້ວເດ້ ກໍຈ້າງມື້ໜຶ່ງກໍເທົ່າໃດ ແສນປາຍໜຶ່ງ ກໍຖືວ່າດີໃຈແລ້ວເນາະ. ບາດນີ້ມັນຫຍັງກະຢ່າ ເຮົາໄປຢູ່ບ້ານເຮົາເນາະນ້ອງເນາະ. ໂດຍ. ດີໃຈພີ່ນ້ອງເອີຍ ເຂດນີ້ກໍເປັນເຂດທີ່ວ່າເຂົາເຈົ້າໄດ້ມາດຳລົງຊີວິດເດ້ພີ່ນ້ອງ. ກໍຖືວ່າຜ່ານພົ້ນໄປລະ ຕອນນີ້ກໍສາວລີປັບປ່ຽນ ສາວລີນີ້ 100% ແລ້ວພີ່ນ້ອງ ໃຫ້ໄປປ່າລາວກໍບໍ່ໄປພີ່ນ້ອງເອີຍ ເພາະລາວຮູ້ຄວາມທຸກຄວາມຍາກແລ້ວ ລະຢູ່ທີ່ນີ້ຄວາມສະບາຍລະ. ແລ້ວສ່ວນສາວຕິກແທ້ກໍຍັງ 50 ພີ່ນ້ອງເອີຍເນາະ. ກໍຄືວ່າແຫຼະ ຈົນໝົດແຮງເຂົາຄ່ອຍວ່າກັນ. ຈັ່ງໃດກໍຄອຍຢູ່ນຳອ້າຍເດີ ສາວລີເດີ ສາວຕິກເດີ. ຢ່າປະຢ່າຖິ້ມພວກອ້າຍເດີ. ສ້າງເຮືອນ ເຮົາສ້າງເຮືອນແລ້ວໃຫ້ມັນຮຸ່ງມັນເຮືອງ. ຄັນເຮົາ ເຈົ້ານາຍເພິ່ນຕັ້ງເຮືອນແລ້ວ ເຫັນບໍ່? ຕອນບໍ່ໄດ້ຕັ້ງເຮືອນ ພວກນ້ອງວ່າຢາກໄດ້ເຮືອນ ເພິ່ນຕັ້ງເຮືອນໃຫ້ແລ້ວ ພວກນ້ອງບໍ່ຢູ່ປະນີ້ ເພິ່ນ ໂອ້ ເພິ່ນຄຽດ ໂອ້ ສາວຕິກຫັ້ນນະ ໜີໄປສ່ວນໜຶ່ງ ເຫັນບໍ່? ໂອ້ ເຈົ້ານາຍຄຽດເອົາແທ້ເອົາວ່າ. ບໍ່ມີໄປ ໄປ ຊິຊອກປູຊອກປາ ບໍ່ໄດ້ກໍມາ. ບັດນີ້ບໍ່ໄປແລ້ວເນາະ ບັດນີ້ເນາະ. ຄັນໄປແລ້ວກໍບອກເອື້ອຍອ້າຍເດີ. ອັນນີ້ໄປລັກໄປຜູ້ດຽວ ລັກໄປຄົນເອງ ບໍ່ດີ ຄິດຮອດ. ນັ້ນແຫຼະພີ່ນ້ອງເນາະ ກໍຖືວ່າຄັນຊິເວົ້າໄປຫຼາຍນີ້ ໝົດມື້ໝົດຄືນ ສາມມື້ສາມປີ ສາມມື້ເຈັດມື້ ຄືອັນສາວຕິກສາວລີວ່າ ມັນກໍບໍ່ໝົດດອກພີ່ນ້ອງເອີຍ. ຄືວ່າຫຼາຍເລື່ອງລາວ. ບ້ານນີ້ກໍເປັນບ້ານໜຶ່ງທີ່ເຂົາເຈົ້າເຄີຍມາດຳລົງຊີວິດ ບ້ານມາວັງທະມອນ. ກ່ອນແທ້ບໍ່ມີຊ່າງ ດຽວນີ້ມີຊ່າງຫຼາຍ. ຊ່າງຫຼາຍ. ແມ່ນ ດຽວນີ້ຊ້າງຈະຢູ່ເຂດນີ້ແຫຼະພີ່ນ້ອງເອີຍ ຊ້າງນະ 240 ກວ່າໂຕພີ່ນ້ອງເອີຍ ຈະຢູ່ເຂດນີ້ແຫຼະ. ຖືວ່າອາລະວາດ ປະຊາຊົນກໍເດືອດຮ້ອນໄດ້ ແຕ່ກໍຈຳເປັນພີ່ນ້ອງ ທຳມະຊາດເນາະ. ຄັນວ່າ ດຽວນີ້ໄປຢູ່ບ່ອນອ້າຍນຳ ຢູ່ເອື້ອຍນົກກໍບໍ່ມີຊ້າງແລ້ວເນາະ. ບໍ່ມີຊ້າງ. ພີ່ນ້ອງເນາະ ໄປ ຈັ່ງຊັ້ນແຫຼະພີ່ນ້ອງ ເດີນທາງກັບບ້ານ. ສະເພາະຄລິບນີ້ ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ. ທ່ານໃດທີ່ຢາກມາທ່ຽວກໍຢ່າລືມຕິດຕໍ່ຫາບ່າວບຸນນຳ ບ່າວບຸນນຳສາມາດນຳພາທຸກຄົນມາທ່ຽວໄດ້ ເພາະບ້ານນີ້ມີໝູ່ ມີເພື່ອນ ມີອ້າຍເອື້ອຍນ້ອງ ມີທັງເຈົ້າໜ້າທີ່ ມີທັງນາຍບ້ານ ເປັນນ້ອງຮັກນ້ອງແພງ ເປັນອ້າຍຮັກອ້າຍແພງກັນເບິດສູ່ຄົນພີ່ນ້ອງເອີຍ. ພ້ອມທີ່ຈະພາທຸກຄົນໄປທ່ຽວໄປຮັບຊົມ ເພາະວ່າຢູ່ໃນບ້ານນີ້ຍັງມີຫຼາຍຢ່າງທີ່ຈະຕ້ອງໄດ້ ຢາກໃຫ້ທຸກຄົນໄດ້ຮັບຮູ້ ນັ້ນກໍຄື ໜຶ່ງ ບໍ່ນ້ຳປຸ້ນເນາະ ຫຼືວ່າບໍ່ນ້ຳພຸທີ່ວ່າເກີດຈາກທຳມະຊາດ ແລະກໍພິເສດໄປກວ່ານັ້ນກໍຄື ບໍ່ນີ້ຈະມີກຸ້ງພີ່ນ້ອງ ກຸ້ງໃຫຍ່ສ່ຳກັບກຸ້ງທະເລເດ້ພີ່ນ້ອງເອີຍ. ອັນທີໜຶ່ງ ອັນທີສອງມາກໍວ່າເລື່ອງບັນດາພູຜາ ສາມມາກໍວ່າເລື່ອງຖ້ຳ ແລ້ວກໍມີທຳມະຊາດຫຼາຍຢ່າງພີ່ນ້ອງເອີຍ ທີ່ຈະຕ້ອງຢາກໃຫ້ທຸກຄົນໄດ້ຮູ້ເນາະ ເພາະວ່າທຳມະຊາດມັນງາມອີ່ຫຼີພີ່ນ້ອງເອີຍ. ເບິ່ງກັນໃນຕອນຕໍ່ໄປເນາະ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບພາບບັນຍາກາດກັນພຽງສ່ຳນີ້ກ່ອນ ກັບບ້ານກັບເຮືອນກັນກ່ອນພີ່ນ້ອງເອີຍເນາະ. ຝາກໄລ ຝາກແຊ ຝາກຕິດຕາມ ຕິດຕາມການເຄື່ອນໄຫວຂອງບ່າວບຸນນຳ ແລະ ພີ່ນ້ອງເຜົ່າຕົງເຫຼືອງເຮົາໄປດ້ວຍກັນພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.